ໃນລະຫວ່າງການເດີນທາງເນາະທຸກຄົນ. ແລ້ວກໍມີນ້ຳຕົກ ເຮົາຈະມີນ້ຳຕົກຢູ່ທີ່ເປັນຈຸດໄຮໄລຂອງເມືອງຜາອຸດົມເນາະ ກ່ອນທີ່ເຮົາຈະຂຶ້ນເມືອຮອດຢູ່ທີ່ລະຫວ່າງຈາກເມືອງຜາເນາະ ຈາກເມືອງປາກທາຫາເມືອງຜານີ້ ຕາມເສັ້ນທາງເຮົານີ້ ເຮົາຈະມີນ້ຳຕົກເນາະ ຈຸດໜຶ່ງເປັນນ້ຳຕົກຕາມທ້ອງຖິ່ນທີ່ເຂົາຮ້ອງວ່າຄຸລູນາງອົວເນາະທຸກຄົນ. ບັນຍາກາດກໍຖືວ່າໂອເຄເນາະ ໃນການເດີນທາງ ເຮົາເດີນທາງມານີ້ ລະຫວ່າງທາງເຮົານີ້ມັນຈະມີນ້ຳຕົກເນາະ ພາທຸກຄົນມາຊົມເບິ່ງເນາະ ເປັນໄຮໄລໜຶ່ງຂອງເມືອງຜາອຸດົມເນາະທຸກຄົນ. ຜູ້ໃດໄດ້ໄປໄດ້ມານີ້ຖືວ່າກະຈະຕ້ອງໄດ້ຜ່ານນ້ຳຕົກແຫ່ງນີ້ເນາະ ຖືວ່າເປັນນ້ຳຕົກສູງພໍສົມຄວນເນາະ. ຖ້າວ່າຊ່ວງທີ່ລະດູຝົນນີ້ນ້ຳຈະໃຫຍ່ເນາະທຸກຄົນ ນ້ຳຈະໃຫຍ່ ຈະເຢັນດີເນາະ. ພາທຸກຄົນ ມັນເປັນໄຮໄລນະ ລະຫວ່າງໃນການເດີນທາງນະທຸກຄົນ. ທຸກຄົນເບິ່ງທຳມະຊາດເນາະ. ພໍດີເຮົາຂີ່ລົດໄດ້ມາກາຍມາ ກໍເລີຍແວະຖ່າຍໃຫ້ທຸກຄົນໄດ້ຮັບຊົມເບິ່ງ ລະຫວ່າງການເດີນທາງຈາກເມືອງປາກທາຫາເມືອງຜາອຸດົມເນາະ. ພໍດີການເດີນທາງເນາະ ຈາກເມືອງປາກທາແລ້ວຂຶ້ນເມືອເມືອງຜາອຸດົມ ດຽວນີ້ເຮົາມາຮອດແລ້ວເນາະ ເພາະວ່າເຮົາຂຶ້ນເມືອມານຳກັນຫຼາຍຄົນນະ ຂຶ້ນເມືອເປັນການສູ່ຂວັນເນາະ ທາງພີ່ນ້ອງຂອງເຮືອນຂອງນ້ອງສາວຂອງເອື້ອຍໄພເນາະ ຢູ່ທາງເມືອງຜາອຸດົມເນາະ. ເຮົາລຸກແຕ່ເມືອງປາກທາມາ ມານຳກັນຫຼາຍຄົນເນາະທຸກຄົນ. ດຽວນີ້ຖືວ່າເຮົາເດີນທາງມາຮອດ ເມື່ອກີ້ພາທຸກຄົນເບິ່ງເນາະ ວ່າການເດີນທາງມາຈາກເມືອງປາກທາມາເມືອງຜາເນາະ ໄລຍະທາງ ແລ້ວກະການເດີນທາງວ່າເປັນແນວໃດເນາະ. ເມື່ອກີ້ພາທຸກຄົນມາ ດຽວນີ້ຖືວ່າເຮົາມາຮອດທາງເມືອງຜາແລ້ວເນາະ. ທາງໃນເຮືອນເຂົາຍັງເຮັດພິທີເນາະ ກ່ຽວກັບການສູ່ຂວັນຮີດຄອງປະເພນີທາງເມືອງຜາເນາະ. ນີ້ມານຳກັນເນາະ ເອົາລົດອັນນີ້ມາເນາະ ມີທັງຜູ້ໃຫຍ່ຜູ້ນ້ອຍເນາະ ຜູ້ເຖົ້າຜູ້ແກ່ມານຳກັນເນາະ ຫຼາຍຄົນ ກໍຖືວ່າການເດີນທາງມ່ວນຊື່ນທຸກຄົນ. ພາທຸກຄົນມາເບິ່ງພິທີເນາະ ພິທີຂອງພີ່ນ້ອງທາງເມືອງຜາອຸດົມ ທາງແຂວງບໍ່ແກ້ວເນາະ ເປັນພິທີມັດແຂນເນາະ ສູ່ຂວັນ ຫຼືວ່າເຮັດຜີເນາະ ຂອງ ພີ່ນ້ອງທາງເມືອງຜາອຸດົມເຮົາເນາະ ຈະມີຕູບເນາະທຸກຄົນເນາະ ເຮັດເປັນຕູບນ້ອຍໆນະ ຢູ່ໜ້າເຮືອນເນາະ ແລ້ວກໍມີການຕົບແຕ່ງ ຫຼືວ່າຕີຄ້ອງ ເປັນປະເພນີ ແຕ່ລະເຂດຈະບໍ່ຄືກັນເນາະ. ອັນນີ້ເປັນທາງພີ່ນ້ອງທາງເມືອງຜາອຸດົມເນາະ ເພິ່ນເຮັດພິທີຂອງເພິ່ນ ຄືເຮົາເດີນທາງຈາກເມືອງປາກທາເນາະ ມາບ້ານຫ້ວຍທໍ ເມືອງປາກທາ ຂຶ້ນເມືອທາງເຮືອນພີ່ນ້ອງເນາະ ທາງເມືອງຜາອຸດົມເນາະ ເພິ່ນກໍເຮັດ ພີ່ນ້ອງເນຍ ເຮັດພິທີຂອງເພິ່ນ ຈະເປັນການມັດແຂນສູ່ຂວັນ ຖືວ່າເພິ່ນໄດ້ເອົາຄວາຍເນາະ ເປັນການຂ້າຄວາຍເນາະທຸກຄົນ. ມັນຈະມີຄ້ອງມີກອງຄືແບບນີ້ເນາະ ເພິ່ນຈະຕີ ຈະເປັນພິທີ ແຕ່ລະເຂດນີ້ບໍ່ຄືກັນນະທຸກຄົນ. ພາທຸກຄົນມາເບິ່ງວ່າມີຂອງປະເພນີເນາະ ທາງພີ່ນ້ອງທາງເຂດເມືອງຜາອຸດົມເນາະ. ແຕ່ລະໝູ່ບ້ານ ແຕ່ລະເຂດ ແຕ່ລະຊົນເຜົ່າກໍບໍ່ຄືກັນທຸກຄົນເນາະ ໃນການເຮັດ. ເປັນຈັ່ງໃດ ດຽວຮັບຊົມພ້ອມກັນ. ອັນນີ້ເຊິ່ງທາງໜຸ່ມນ້ອຍກໍໄດ້ມາເດີນທາງເນາະ ມາສຳຜັດວິຖີຊີວິດ ຫຼືວ່າມີຂອງປະເພນີເນາະ ທາງເຂດເມືອງຜາອຸດົມເນາະທຸກຄົນ. ກໍອາດຈະເປັນຄັ້ງແລກເລີຍເນາະ ໃນການເດີນທາງມາຮ່ວມພິທີ. ທາງໜຸ່ມນ້ອຍເອງກໍຫາກະມາເຫັນເນາະ ເປັນຄັ້ງແລກເນາະ ເພາະວ່າເພິ່ນກໍມີການເອົາຄວາຍເນາະ ເປັນຄວາຍດຳເນາະ ໃນການເຮັດພິທີຂອງເພິ່ນ. ເດີນທາງມາຖືວ່າເປັນຄັ້ງແລກເນາະ ມາເຫັນ ໜຸ່ມນ້ອຍເອງກໍບໍ່ເຄີຍທີ່ຈະເຫັນພິທີກຳ ພິທີກຳແບບນີ້ເນາະ. ຈະພາທຸກຄົນມາຮັບຊົມເບິ່ງພ້ອມກັນເນາະ ແລະ ມັນຈະເລີ່ມ ມັນຈະມີພັກເປັນຍົກເປັນຍົກເນາະທຸກຄົນເນາະ ໃນການຕີກອງກໍດີເນາະ ຕີຄ້ອງເນາະ ແລ້ວກໍມີແຊອີກເນາະ. ຢູ່ພາຍໃນເຮືອນພິທີຂອງເພິ່ນນີ້ເນາະ ຕູບນ້ອຍນີ້ເພິ່ນກໍມີຜູ້ເຖົ້າຜູ້ແກ່ເນາະ ແລະ ເຈົ້າຂອງເຮືອນເນາະ ນັ່ງເປັນຫຼັກເພື່ອຮັບແຂກ ຍາດຕິພີ່ນ້ອງເນາະ ມາແຕ່ບ້ານອື່ນເມືອງອື່ນ. ເມື່ອກີ້ທ່ານໜຸ່ມນ້ອຍກໍໄດ້ເຂົ້າໄປຢູ່ພາຍໃນເນາະ ຈະມີເລົ້າໄຫ້ ເລົ້າໄຫ້ຢູ່ນຳ ກໍຕ້ອງໄດ້ໄປຮ່ວມພິທີເພິ່ນ ກໍຄືການເລົ້າໄຫ້ ຫຼືວ່າດູດເລົ້າໄຫ້ນະທຸກຄົນ. ເອົາສັງເກດເບິ່ງຢູ່ພາຍໃນຈະມີເຖົ້າແກ່ຢູ່ ການຕີຄ້ອງຕີກອງແມ່ນເອງ ເປັນຈັງຫວະ ຈັງຫວະຂອງເພິ່ນ. ມັນມີຄົນຮ່ວມຫຼາຍນະທຸກຄົນນະ. ຖືວ່າມີຄົນມາຮ່ວມຫຼາຍເນາະທຸກຄົນ ໃຫ້ທຸກຄົນເບິ່ງບັນຍາກາດ. ນີ້ຈະມີຊີ້ນຄວາຍ ຫຼືວ່າງົວຄວາຍເນາະທຸກຄົນ ໃນການເຮັດພິທີເນາະ ເຂົ້າໄປທາງໃນເນາະ ຈະມີຊີ້ນເນາະ ຊີ້ນຄວາຍເນາະ ທີ່ເຮັດພິທີເນາະ ແລ້ວຈະມີງົວຄວາຍເນາະ. ເລີ່ມໆ ນີ້ກໍມືດຈະຄ່ຳແລ້ວເນາະ ດຽວນີ້ນະ.